ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຈັດຕັ້ງປະຕິບັດມາດຕະການສະກັດກັ້ນ ແລະ ຕ້ານອາຊະຍາກຳທາງເທັກໂນໂລຢີ ໂດຍສາມາດເຂົ້າແກ້ໄຂ ແລະ ທຳລາຍກຸ່ມແກ້ງຕົ້ມຕຸນອອນລາຍ ຫຼື ແກ້ງຄໍເຊັນເຕີ ທີ່ເຄື່ອນໄຫວຢ່າງຜິດກົດໝາຍຢູ່ທີ່ບ້ານໂງຍ ເມືອງແປກ ແຂວງຊຽງຂວາງ ໃນວັນທີ 17 ມິຖຸນາ 2026 ຜ່ານມານີ້. ຜ່ານການກວດກາພົບວ່າ ກຸ່ມແກ້ງຄົນດັ່ງກ່າວລ້ວນແຕ່ເປັນຄົນຕ່າງປະເທດ ທີ່ລັກລອບເຂົ້າເມືອງມາເຄື່ອນໄຫວເຮັດສິ່ງຜິດກົດໝາຍ, ເຊິ່ງລວມມີທັງໝົດ 17 ຄົນ, ມີສາມສັນຊາດ. ໃນນັ້ນຄົນສັນຊາດຍີ່ປຸ່ນຈຳນວນເກົ້າຄົນ, ຍິງໜຶ່ງຄົນ, ສັນຊາດໄຕ້ຫວັນຈຳນວນສີ່ຄົນ, ສັນຊາດຈີນຈຳນວນສີ່ຄົນ ແລະ ຍິງໜຶ່ງຄົນ. ໃນການກວດຄົ້ນໃນຄັ້ງນີ້, ເຈົ້າໜ້າທີ່ຍັງສາມາດຍຶດຂອງກາງທີ່ເປັນອຸປະກອນຮັບໃຊ້ໃນການກະທຳຜິດໄດ້ຈຳນວນຫຼວງຫຼາຍ, ເຊິ່ງປະກອບມີຄອມພິວເຕີໂນ້ດບຸກຈຳນວນສາມໜ່ວຍ, ໄອແພັດຈຳນວນຫົກໜ່ວຍ, ຄອມພິວເຕີຕັ້ງໂຕະຈຳນວນສອງເຄື່ອງ, ໂທລະສັບມືຖືຈຳນວນ 17 ໜ່ວຍ, ພ້ອມທັງຂອງກາງອື່ນໆອີກຈຳນວນໜຶ່ງ. ພ້ອມດຽວກັນນີ້, ເຈົ້າໜ້າທີ່ພະແນກຄຸ້ມຄອງຄົນຕ່າງປະເທດ ຍັງໄດ້ຕິດຕາມກັກຕົວຜູ້ກະທຳຜິດເພີ່ມຕື່ມອີກສອງຄົນ, ເຊິ່ງເປັນຄົນສັນຊາດຈີນທີ່ລັກລອບເຂົ້າເມືອງຜິດກົດໝາຍ, ມີພຶດຕິກຳກະກຽມຈະເປີດເວັບໄຊພະນັນອອນລາຍ ເພື່ອມາດຳເນີນການສອບສວນຕື່ມອີກ. ປັດຈຸບັນກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ແມ່ນກຳລັງເລັ່ງດຳເນີນການສອບສວນຜູ້ຖືກຫາທັງໝົດຢ່າງລະອຽດ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ. ສ່ວນຜູ້ຕ້ອງຫາ 17 ຄົນ ພ້ອມທັງຂອງກາງທັງໝົດ ແມ່ນຖືກກັກຕົວ ແລະ ຮັກສາໄວ້ ເພື່ອດຳເນີນຄະດີ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດຕໍ່ໄປ. ກ່ຽວກັບບັນຫາສໍ້ໂກງທາງຄອມພິວເຕີ ຫຼື ແກ້ງຄໍເຊັນເຕີນີ້ ແມ່ນຖືເປັນວຽກງານໜຶ່ງທີ່ເປັນໄພຄຸກຄາມ ແລະ ເປັນບັນຫາທີ່ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມຢ່າງຮ້າຍແຮງ. ໃນໄລຍະຜ່ານມາ, ບັນຫາດັ່ງກ່າວໄດ້ສ້າງຄວາມເສຍຫາຍທາງດ້ານຊັບສິນຢ່າງຫຼວງຫຼາຍແກ່ປະຊາຊົນບັນດາເຜົ່າ ຜູ້ທີ່ຮູ້ບໍ່ເທົ່າເຖິງການ ທີ່ຕົກເປັນເຫຍື່ອຂອງກຸ່ມແກ້ງຄົນບໍ່ດີເຫຼົ່ານີ້. ສະນັ້ນ, ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ແລະ ທຸກຊັ້ນຄົນໃນສັງຄົມ ຈົ່ງມີສະຕິລະວັງຕົວໃນການນຳໃຊ້ເຄື່ອງມືສື່ສານ, ການນຳໃຊ້ອິນເຕີເນັດ ແລະ ການນຳໃຊ້ສື່ສັງຄົມອອນລາຍຕ່າງໆຢ່າງມີສະຕິ ເພື່ອຫຼີກລ່ຽງຈາກບັນຫາການຫຼອກລວງ ແລະ ສໍ້ໂກງທາງສື່ສັງຄົມອອນລາຍທຸກຮູບແບບ.